ຖ້າທ່ານຢາກເລີ່ມທຸລະກິດນ້ຳແຂງ ແຕ່ຍັງບໍ່ຢາກລົງທຶນກັບຈັກຂະໜາດໃຫຍ່, ລອງເບິ່ງຈັກເຄື່ອງນີ້ກ່ອນ. ນີ້ຄືແກ2ຂອງເຢວຽບ, ຈັກເຮັດນ້ຳແຂງທີ່ມີກຳລັງຜະລິດປະມານ 2 ໂຕນໃນ 24 ຊົ່ວໂມງ. ກຳລັງຜະລິດລະດັບນີ້ໜ້າສົນໃຈສຳລັບຜູ້ທີ່ກຳລັງສ້າງຕະຫຼາດ ເຊັ່ນ ຮ້ານອາຫານ, ຮ້ານເບຍ, ຮ້ານກາເຟ, ຮ້ານຄ້າ ແລະ ຕົວແທນຈຳໜ່າຍໃນພື້ນທີ່. ສຳລັບຄົນເລີ່ມໃໝ່, ຢ່າຄິດວ່າຈັກຍິ່ງໃຫຍ່ຍິ່ງດີ, ເພາະຈັກທີ່ດີທີ່ສຸດຄືຈັກທີ່ພໍດີກັບຈຳນວນນ້ຳແຂງທີ່ທ່ານສາມາດຂາຍໄດ້. ເລີ່ມໃຫ້ພໍດີ, ສ້າງລູກຄ້າປະຈຳ, ສ້າງຕົວແທນ, ແລ້ວຄ່ອຍຂະຫຍາຍກຳລັງຜະລິດເມື່ອຕະຫຼາດໃຫຍ່ຂຶ້ນ. ຖ້າທ່ານຍັງບໍ່ແນ່ໃຈວ່າ 1 ໂຕນ, 2 ໂຕນ ຫຼື 3 ໂຕນ ແບບໃດເໝາະກັບທ່ານ, ຕິດຕໍ່ເຢວຽມໄດ້ເລີຍ, ໃຫ້ພວກເຮົາຊ່ວຍແນະນຳກ່ອນທີ່ທ່ານຈະລົງທຶນ.